ເຕີມນ້ຳມັນຮອບແລກ 145,000 ຈາກປາກເຊ. ຮອບສອງເຕີມ 125,000. ຕອນນີ້ຮອດປ້ຳນ້ຳມັນນາປົງທຸກຄົນ ແຕ່ວ່າຝົນປ່ອຍລົງແຮງຫຼາຍ ກໍເລີຍຈອດພັກລົດກ່ອນທຸກຄົນ. ສະບາຍດີທ່ານຜູ້ຊົມທຸກຄົນເນາະ, ມື້ນີ້ເຮົາກໍຊິເດີນທາງໄປນະຄອນຫຼວງວຽງຈັນເນາະ, ເລີ່ມຈາກນະຄອນປາກເຊໄປຫານະຄອນຫຼວງວຽງຈັນ ວ່າເຮົາຊິໃຊ້ເວລາຈັກຊົ່ວໂມງ. ຕອນນີ້ແມ່ນ 12 ໂມງ 22 ນາທີ. ໜ້າຈະໄດ້ພັກເຊໂນ ຫຼືວ່າສະຫວັນນະເຂດ. ບາງເທື່ອກໍຊິບໍ່ລຸຍຮອດຍາວເລີຍ ເພາະວ່າເບິ່ງສະພາບນີ້ແດ່ ຄັນໄຫວກໍຊິລຸຍ ຄັນບໍ່ໄຫວກໍຊິແວ່ນອນເຊໂນ. ໂອເຄເນາະທຸກຄົນ ໄປເດີນທາງໄປນຳກັນ. ເຕີມນ້ຳມັນຮອບແລກ 145,000 ຈາກປາກເຊ. ຕອນນີ້ຮອດປ້ຳນ້ຳມັນນາປົງທຸກຄົນ ແຕ່ວ່າຝົນປ່ອຍລົງແຮງຫຼາຍ ກໍເລີຍຈອດພັກລົດກ່ອນທຸກຄົນ. 1 ໂມງ 17 ນາທີ. ເຂົ້າສູ່ດິນແດນແຂວງສະຫວັນນະເຂດທຸກຄົນ. ເຊໂນ ເວລາ 4 ໂມງ 28. ແວ່ເຕີມນ້ຳມັນຢູ່ນີ້ ສາມແຍກ ສາມແຍກເຊໂນນີ້ເນາະ. ແວ່ເຕີມນ້ຳມັນ ເຮົາແວ່ເຕີມນ້ຳມັນຢູ່ນີ້. ນ້ຳມັນແມ່ນເຮົາເຕີມງວດແລກແມ່ນຢູ່ປາກເຊ. ນ້ຳມັນກໍບໍ່ຄ່ອຍເປືອງປານໃດ ຖືວ່າຜ່ານໃນການຂັບຂີ່. ນ້ຳມັນເຫຼືອສ່ຳນີ້. ນ້ຳມັນເຕີມຮອບແລກແມ່ນຢູ່ປາກເຊ, ຮອບສອງນີ້ຄືມາເຕີມຢູ່ເຊໂນ. ເຕີມໃສ? ເຕີມນ້ຳມັນ. ເຕັມຖັງ. ປ້ຳນ້ຳມັນເຊໂນ. ມັນຕັດຢູ່ບໍ່? ກຳລັງມາ ພໍດີມັນຕັດ ເບິ່ງໜ້ອຍໜຶ່ງຢ່າງເນາະ. ບໍ່ເປັນຫຍັງ ລູກຂ້ອຍ. ຮອບສອງເຕີມ 125,000. ໄປຕໍ່ ຄັນໄປຕໍ່ນີ້ບໍ່ໄຫວແນ່ນອນ ຕ້ອງໄດ້ນອນພັກ. ມາແຕ່ປາກເຊ. ວ່າຊິໄປຕໍ່ ຂໍພັກກ່ອນ ບໍ່ໄຫວ. ອອກ 12 ໂມງ 22 ມາຮອດນີ້ 4 ໂມງ 38 ນາທີ. ຄົນວ່າໄວບໍ່ ຫຼືວ່າຊ້າ? ເພາະວ່າເຂົາກໍແວ່ຖ່າຍຄລິບຖ່າຍຫຍັງແດ່ ຄິດວ່າຊ້າໄປໜ້ອຍໜຶ່ງ ຊ້າໄປນິດໜຶ່ງ. ວ່າຊິໄປນອນທ່າແຂກ ຄືຊິບໍ່ໄດ້ໄປ ບໍ່ໄຫວ ເມື່ອຍ. ຍັງໄດ້ຢູ່ ແຕ່ວ່າບໍ່ໄຫວ ໄຫວແດ່ບໍ່ໄຫວແດ່ ກໍເລີຍວ່າຕັດສິນໃຈຊິນອນເຊໂນ. ມື້ອື່ນລຸຍຕໍ່. ພາຊົມບັນຍາກາດ ອາເມຊອນເປີດ ເອົາເປັນອາເມຊອນເປີດໃໝ່ເດ້ນີ້ ແລ້ວກໍເປັນປ້ຳ ປຕທ ເປີດໃໝ່ຢູ່ເຊໂນນີ້. ມາຄິດເບິ່ງໃໝ່ເດີທຸກຄົນ ເພາະວ່າຂ້ອຍຊິບໍ່ນອນແຫຼະເຊໂນ ຊິໄປນອນຢູ່ທ່າແຂກເອົາ. ຄ່ຳຢູ່ໃສກໍຊິປະມານນັ້ນແຫຼະ ຈັກຊິຮອດຈັກໂມງ ຊິໄປນອນຢູ່ທ່າແຂກເອົາ. ເປັນຈັ່ງໃດກໍຊິລຸຍຕໍ່ ເພາະວ່າເບິ່ງສະພາບແລ້ວກໍຍັງໄຫວຢູ່ ຮ່າງກາຍຍັງໄຫວຢູ່ ຕ້ອງລຸຍແຫຼະ ລຸຍຕໍ່ ທຳເວລາທຸກຄົນ. ໂອ້ໂຫ ທ່າແຂກ ທ່າແຂກ ລຸຍ. ສຸດໃສ່ໄວ້. ສິ້ນສຸດຊາຍແດນສະຫວັນນະເຂດແລ້ວທຸກຄົນ ມຸ່ງໜ້າເຂົ້າສູ່ທ່າແຂກແລ້ວເດີ. ໃນເວລາ 5 ໂມງ 25 ສິ້ນສຸດແດນສະຫວັນນະເຂດແລ້ວ. ວ່າອອກຈາກເຊໂນມານັ້ນກະຈັກໂມງວະ ບໍ່ຈື່ ໄປມຸ່ງໜ້າເຂົ້າສູ່ທ່າແຂກພຸ້ນເດ. ຮອດແລ້ວເມືອງທ່າແຂກ. ມື້ນີ້ຊິນອນນີ້ແຫຼະເນາະ ເພາະວ່າຄ່ຳແລ້ວເດ້ ຮອດທ່າແຂກ ຕີ 6 ໂມງ 9 ນາທີ. ຢູ່ທ່າແຂກ ສາວຂາຍເລກໂຄດຫຼາຍເລີຍທຸກຄົນ ຂາຍເລກຫຼາຍ. ຊິພາທຸກຄົນໄປແຄມຂອງທ່າແຂກເດີ ມີຜູ້ສາວຫຼາຍບໍ່? ເຂົາມາຫາກຳລັງໃຈກ່ອນ ຂີ່ລົດມາເມື່ອຍ ມາຫາເບິ່ງຜູ້ສາວ. ເຄິ່ງຊົ່ວໂມງ. ພາເບິ່ງບັນຍາກາດແຄມຂອງທຸກຄົນ. ຄຶກຄື້ນກວ່າເກົ່າເນາະ ເພາະວ່າປົກກະຕິເຄີຍມາແບບແຄມຂອງໂຄດງຽບເລີຍ ດຽວນີ້ແບບສຸດຍອດເລີຍ. ເບິ່ງຜູ້ສາວຂາຍເລກ ອັນນັ້ນເປັນຝັ່ງໄທເລີຍ ເປັນຝັ່ງໄທ. ໂຊນອາຫານ ສາວ ເສຍດາຍແຕ່ບໍ່ມີໝູ່ມານຳເນາະ ພໍໄດ້ນັ່ງກິນຊີ້. ເບິ່ງຜູ້ສາວຈອດຢູ່ແຄມຂອງ. ໂອ້ໂອ້ ແມ່ສາວສ່ຳນ້ອຍ ຕາເຝົ້າຄອຍ ເຝົ້າຄອຍ. ບໍ່ແມ່ນແລ້ວ ຮ້ອງມົ້ວແລ້ວ. ຮູ້ສຶກມີແຮງຂຶ້ນທັນທີເລີຍທຸກຄົນ ພໍມາຮອດທ່າແຂກ ມາເບິ່ງສາວຢູ່ແຄມຂອງນີ້ເນາະ. ດຽວຈັກໜ້ອຍຊິໄປຫາເລາະເບິ່ງບ້ານພັກນອນຕອນແລງນະ. ສາວຂາຍເລກ ບໍ່ກ້າຢອກເຂົາເຈົ້າເນາະ ທາງນີ້ແບບບໍ່ດຶງເດ້. ຄັນຢູ່ເຊນີ້ລື່ນຢູ່ ຄັນຢູ່ເຊນີ້ຢອກເລີຍແຫຼະ. ມີລົດເລາະມາແຄມຂອງຊີ້ເນາະ. ບັນຍາກາດຍາມແລງແຄມຂອງທ່າແຂກທຸກຄົນ. ກະບໍ່ມີຫຍັງຫຼາຍນະ ກະບໍ່ຄ່ອຍມີຄົນມາຍ່າງອອກກຳລັງກາຍປານໃດ. ໂຊນ ຄັ້ງທີສອງ ຄັ້ງທີສອງທີ່ມາແວ່ແບບນັ້ນ ແຕ່ວ່າມາຄັ້ງນີ້ແບບຄົນຫຼາຍ ຄົນມາຂາຍເຄື່ອງຂາຍຂອງຫຼາຍຂະໜາດເລີຍ ຢູ່ແຄມຂອງນະ. ຄືຊິເບິດແລ້ວຕິວ່ານີ້ນະ. ດຽວຊິກັບຄືນນະ ເບິດໂຊນ ຊິໄປນັ່ງຢູ່ແຖວນີ້ ກັບຄືນກ່ອນ. ອຸ້ຍ ຢູ່ນີ້ຄືຄົນຫຼາຍແທ້. ເຮີ້ຍ ນັ່ງກິນເບຍ. ເບິດແລ້ວທຸກຄົນ ດຽວຊິກັບລົດໄປທາງນັ້ນກ່ອນ ເພາະວ່າເຫັນຜູ້ສາວຫຼາຍທາງນັ້ນ. ກັບລົດຄືນກ່ອນ. ສຸດຍອດເນາະທຸກຄົນເນາະ. ທຳອິດວ່າຊິນອນຢູ່ເຊໂນ ບໍ່ນອນ ເພາະວ່າວ່າຊິນອນນະ ມັນເວັນນະ ມັນຍັງເວັນນະ ເພາະວ່າກຳລັງ 4 ໂມງແດ່ ກະເລີຍແບບຮ່າງກາຍກະຍັງໄຫວແດ່ ສອງໃຈ ກະເລີຍຕັດສິນໃຈຊິມານອນທ່າແຂກຄືນໜຶ່ງ ຈັ່ງຊິລຸຍຕໍ່ກັບວຽງ. ສຳລັບຄລິບນີ້ກະຝາກທຸກຄົນໄວ້ສ່ຳນີ້ກະແລ້ວກັນເດີທຸກຄົນເດີ. ບາຍບາຍ. ດຽວຊິໄປຫາຫ້ອງພັກ. ແວ່ຊື້ກັບເຂົ້າເນາະ ປີ້ງເຄື່ອງໃນໄກ່ກັບສົ້ມໝູ. ຕອນນີ້ຍັງເລາະຫາບ້ານພັກຢູ່ ເລີ່ມເພຍແລ້ວ ຢາກນອນແລ້ວ ເພາະວ່າສາວຂາຍເດຢູ່ທ່າແຂກຫຼາຍ ຫຼາຍແຄມທາງ ເຕັມເລີຍ. ໝ່ອງມືດໆກະມີເດີທຸກຄົນເດີ. ຂາຍເດ ຄືຢູ່ມືດແທ້ເນາະ. ທີ່ພັກໃຫ້ທຸກຄົນ ນອນພັກກ່ອນ ມື້ອື່ນເດີນທາງຕໍ່. ທີ່ພັກໂຮງແຮມຕົວນີ້ນະທຸກຄົນ ທ່າແຂກ. ທີ່ພັກທຸກຄົນ ໂຄດງາມເລີຍທີ່ພັກ. ເສຍດາຍບໍ່ມີແຟນມານຳເນາະ ເບີຍ. ໂອ້ຍ ນຸ້ມ ນອນຄັກແດ່ມື້ແລງນີ້ທຸກຄົນ. ສຳລັບຄລິບນີ້ກະຊິມີພຽງແຕ່ສ່ຳນີ້ແຫຼະເນາະ. ນີ້ກະເປັນທີ່ນອນທີ່ເຮົາຈະນອນມື້ແລງນີ້. ເຈີກັນຄລິບໜ້າເດີ ມື້ອື່ນຊິເດີນທາງເມືອວຽງຕໍ່.